ອງໂຕ. ສຽງຈັກກະຈັ່ນທຸກຄົນ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງທຸກຄົນເອີຍ. ຕອນນີ້ເວລາ 16 ໂມງກັບ 40 ນາທີເນາະ. ຕອນນີ້ອ້າຍເຄເຂົ້າປ່າຄືເກົ່າເດ້ທຸກຄົນເອີຍ ໄປຫາຍິງນົກຍິງໜູໄປຈົນຮອດກາງຄືນນັ້ນແຫຼະທຸກຄົນນະ. ເພາະວ່າຊ່ວງນີ້ນະ ອ້າຍເຄຈະບໍ່ໄດ້ທ່ຽວໝູ່ບ້ານນະ ເລີຍອອກທ່ຽວໃນປ່ານະທຸກຄົນ. ອັນນີ້ເຂົາເອີ້ນວ່າທ່ຽວປ່າ ແຕ່ເຮົາຕ້ອງໄປຫາກິນນຳ ຖືໂຄມໄຟສາຍ ແລະກະກາງຄືນຊິຈັບຂຽດຈັບຫຍັງ ຫາຈັບຂຽດນາຂຽດນ້ອຍນັ້ນແຫຼະ ຂຽດຄາຄຳທຸກຄົນເອີຍ ຖືໄຟສາຍຄົບຊຸດນະ. ອັນນີ້ກຳລັງຍ່າງໄປເຂົ້າສູ່ຈຸດນັ້ນ ໃນວິດີໂອກ່ອນ ອ້າຍເຄໄດ້ເຫັນໄກ່ນະ ເຫັນໄກ່ແປດໂຕ ແຕ່ວ່າຕອນນີ້ຊິໄປນັ່ງຖ້າຢູ່ນັ້ນແຫຼະ ນັ່ງຖ້າຍິງໄກ່. ນົກ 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 ນົກ. ນົກແລວທຸກຄົນ ນົກແລວໂຕໃຫຍ່. ເຫັນແລ້ວ ເຫັນແລ້ວໂຕໜຶ່ງ ນົກຕະຂາບດົງ. ເຮົາຊິ ເຮົາເບິ່ງແຕ່ໄກນະ ວ່າຄືໂຕໃຫຍ່ເດ້ນົກອັນນີ້ ບາດເຮົາຍິງອັນນັ້ນ ມັນກໍບໍ່ໄດ້ໃຫຍ່ປານໃດທຸກຄົນເອີຍ. ເບິ່ງ ຊິຄ່ອຍໆ ນັ້ນເດ້ ນັ້ນເດ້ ຫັ້ນເດ້ ເດ້ ຈຸດນັ້ນ ມັນເຄີຍຢູ່ນະຈຸດນີ້. ສະຫຼາມຫຼາຍ ເວລາເຮົາຍ່າງມັນດັງ ມັນດັງແຊກໆແຖວນີ້ ນົກມັນໄດ້ຍິນເດ້ທຸກຄົນເອີຍ. ຄືເກົ່າທຸກຄົນເອີຍ ມັນເຫັນເຮົາກ່ອນ. ອຸດໆໆໆ ນົກກະປູດ. ພາດສອງໂຕແລ້ວ ເຮົາບໍ່ຢາກຍິງໄກ ຖ້າວ່າຍິງໄກນັ້ນໄດ້ຍິງແລ້ວ ແຕ່ວ່າເຮົາຢາກຍິງໃຫ້ມັນຖືກໂລດນະ ຄຳວ່າໄດ້ຍິງໃຫ້ມັນໄດ້ໂລດນະ. ຕອນນີ້ມານັ່ງ ນັ່ງຝຶກໄກ່ ຕອນນີ້ກໍ 17 ໂມງແລ້ວ ນັ່ງຖ້າໄກ່ເຂົ້າເຂ່ຍຢູ່ບ່ອນນັ້ນທຸກຄົນເອີຍ. ມື້ວານໃນຈຸດນີ້ແຫຼະທຸກຄົນເອີຍ ອ້າຍເຄເຫັນນະ ແປດໂຕນີ້ ຈຸດນີ້. ຕອນນີ້ອ້າຍເຄມານັ່ງຖ້າຢູ່ຈຸດນັ້ນນະ ຊິນັ່ງເຝົ້າຢູ່ນີ້ແຫຼະ. ມັນບໍ່ມີພຸ່ມໄມ້ຢູ່ຈຸດນີ້ ກໍເລີຍເຮົາຊິຫາຢູ່ໄດ້ຍາກທຸກຄົນເອີຍ. ຖ້າວ່າຊິບັງຢູ່ນີ້ກໍໄດ້ນະ. ເຮົາບັງຢູ່ນີ້ ຖ້າວ່າມັນມາແຕ່ພຸ້ນລະມັນເຫັນນະ. ໂອເຄ ເຮົາຊິບັງຢູ່ນີ້ເລີຍ ຢືນເອົາທຸກຄົນເອີຍນະ ຢືນເອົາ ຢືນເອົາ. ຖ້າວ່າມັນມາ ເຮົາຕ້ອງໄດ້ເອົາຍິງຢູ່ຈຸດນີ້ເລີຍນະ. ໂອເຄ ໂອເຄ ເຂົ້າປືນຢູ່ນີ້ແລ້ວ. ໂອເຄ ຊິຖ້າຈຸດນີ້ແຫຼະ. ເຮົາຊິນັ່ງຖ້າຢູ່ນີ້ແຫຼະ ຖ້າອີກຍັງ 2 ຊົ່ວໂມງ. ຜ່ານໄປຫຼາຍນາທີທຸກຄົນເອີຍ ຕອນນີ້ກໍ 17 ໂມງກັບ 20 ນາທີແລ້ວ. ນັ່ງຖ້າຢູ່ນີ້ແຫຼະ. ທີກໍມັນບໍ່ໄດ້ເຂົ້າແລ້ວນະ. ມື້ວານນີ້ບາງທີມັນເຂົ້າແລ້ວສ່ຳນີ້ທຸກຄົນເອີຍ ມັນເຫັນເຮົາວານນີ້ ມັນແລ່ນໜີ ບັດໄປການກາງຄືນແລ້ວມັນຍັງບໍ່ທັນນອນ ເວລາ 8 ໂມງ ໄອ້ເຄບການ ມັນແລ່ນປຸບາດດຽວ ແລ້ວປານນີ້ມັນບໍ່ເຂົ້າ ມັນກໍບໍ່ໄດ້ເຂົ້າແລ້ວເດ້ທຸກຄົນເດີ. ມີແຕ່ຖ້າໃຫ້ມັນມືດຊື່ໆ ຊິການຂຽດແຖວນີ້. ຍັງບໍ່ເຫັນອີ່ຫຍັງທຸກຄົນເອີຍ. ແລ້ວປານນີ້ມັນບໍ່ເຂົ້າກໍມັນບໍ່ເຂົ້າແລ້ວ. ມີແຕ່ເຮົາຖ້າໃຫ້ມັນມືດຊື່ໆ ແລ້ວເຮົາຊິການຂຽດນາ. ມັນບໍ່ໄດ້ເຫັນເຮົາ ແຕ່ວ່າມັນບໍ່ຢາກເຂົ້າຊື່ໆນະ. ບາງທີມັນຢູ່ໃກ້ນະທຸກຄົນ ເພາະວ່າອ້າຍເຄໄດ້ການຄືນນີ້ນະ ການຄືນນີ້ແລ້ວມັນແລ່ນ ມັນບິນໄປໄກເລີຍ. ໂຕໜຶ່ງນີ້ບິນໄປພຸ້ນ ໂຕທີສອງນະບິນໄປພຸ້ນແລ້ວ ຊິຍັງເຫຼືອຫ້າຫົກໂຕນັ້ນແຫຼະ. ໂອ້ ວານນີ້ແຖວນີ້ໂລດ 18 ໂມງກັບ 9 ນາທີແລ້ວທຸກຄົນເອີຍ. ຕອນນີ້ກໍມັນໃກ້ຊິມືດ. ໂອ້ຍ ນັ້ນເດ ຮອຍມັນເຄຍ ສົງໄສມັນເຄຍມື້ເຊົ້າ ຫຼືວ່າມື້ວານນີ້ ໂຕນີ້ນະ. ມິດ ຖ້າວ່າມັນເຂົ້າກໍຄັກແລ້ວເດ້ທຸກຄົນນະ. ໃຫ້ມັນຢູ່ນີ້ໂລດ ຖ້າມັນເຂົ້າ ອ້າຍເຄບັດຢູ່ໃນນີ້. ຖ້າມັນຢູ່ສອງໂຕກໍ ອ້າຍເຄໃຫ້ມັນລົມສອງໂຕເລີຍ. ນີ້ແຫຼະ ບ່ອນໄກ່ເຄຍຫາກິນເຂົ້າແລ້ວໂຕນີ້ ຫາເຫຍື່ອຫາຫຍັງນີ້ແຫຼະ. ແລ້ວກະຢູ່ພຸ້ນກະແມ່ນນະ. ແລ້ວປານນີ້ມັນບໍ່ໄດ້ເຂົ້າ ກະມັນບໍ່ໄດ້ເຂົ້າແລ້ວທຸກຄົນເອີຍນະ. ດຽວອ້າຍເຄກະຖ້າໃຫ້ມັນມືດກ່ອນນະ ຖ້າໃຫ້ມັນມືດແລ້ວຊິການຂຽດຕໍ່ນະ ຊິການຂຽດນາ ຂຽດນາຕໍ່ນະທຸກຄົນເອີຍ. ໄກ່ແປດໂຕນະ ມັນມີແຕ່ໂຕແມ່ ໂຕຜູ້ບໍ່ມີເລີຍນະ. ຖ້າວ່າມີໂຕຜູ້ກໍອາດຈະໄດ້ຍິນສຽງມັນຂັດນະ ໂຕຜູ້ນະບໍ່ມີ. ອ້າຍເຄໄດ້ມື້ນັ້ນກະໂຕແມ່ນະ ໄກ່ແປດໂຕ ຍັງເຫຼືອເຈັດໂຕ. ສຽງລົດສຽງຫຍັງຢູ່ບ້ານນະ ທາງພຸ້ນກໍອາດຈະແມ່ນເຊບັ້ງຫຽງໂລດຢູ່ພຸ້ນ ແມ່ນ້ຳເຊບັ້ງຫຽງ ຫ່າງຈາກນີ້ກໍປະມານ 500 ແມັດນີ້ ສ່ຳນີ້ແຫຼະ 500 ແມັດນີ້ແຫຼະ ຫ່າງຈາກນາເຂົານີ້. ສຽງນົກແກັກໆຢູ່. ນົກຫຍ້າ ມັນບິນຂ້າມຕົວນີ້ເລີຍ. ຕົກແກ ຕົກແກ. ຕອນນີ້ກໍເລີ່ມມືດແລ້ວນະທຸກຄົນເອີຍ. ອ້າຍເຄຊິກຽມ ນີ້ ກຽມເຄື່ອງຊິລົງໄປການຂຽດນາຢູ່ແຖວຕາໜ້ານີ້ແຫຼະທຸກຄົນເອີຍນະ. ວ່າອ້າຍເຄກໍຍັງບໍ່ຮູ້ວ່າມາຂຽດ ຂຽດຊິອອກຫຼືບໍ່ນະ. ຖ້າວ່າຂຽດມັນຕ້ອງມີຕາຂຽດເດ້ທຸກຄົນ. ຫຼຽວໄປກໍອາດຈະບໍ່ໄດ້ເຫັນຕານະ ແຕ່ເຮົາຕ້ອງຄອຍການຄອຍຫຍັງແບບນີ້ແຫຼະ. ຢູ່ຕາໜ້າຈະບໍ່ເຫັນຂຽດທຸກຄົນເອີຍ. ຕອນນີ້ອ້າຍເຄຊິມຸ່ງໜ້າຍ່າງອອກໄປຢູ່ໜອງນະທຸກຄົນ. ຊິໄປຫາການຢູ່ໜອງຢູ່ພຸ້ນແຫຼະ ຕາມແຄມໜອງຫັ້ນນະ. ລອງເບິ່ງຢູ່ຕາໜ້າບໍ່ມີຮອດຂຽດນ້ອຍກໍບໍ່ມີ. ຂຽດນາແຮງກະຕິກ. ໄປ ຕອນນີ້ທຸກຄົນເອີຍ ມຸ່ງໜ້າໄປສູ່ຢູ່ໜອງອະຍະເລີຍ ຖ້າວ່າເຫັນຂຽດຫຼາຍ. ໄປ. ເອົ້າ ທຸກຄົນເອີຍ ໃນທີ່ສຸດກໍໄດ້ ວ້າວ ຂຽດຄັກໆ ມາຮອດຈຸດນີ້ແລ້ວທຸກຄົນ. ສອງໂຕ. ໃສ່ຖົງນະ ຈັກຊິໃສ່ຖົງໂຕໃດ. ຂຽດນ້ອຍທຸກຄົນ ຂຽດນ້ອຍມັນຈະຢູ່ແບບນີ້ ນີ້ ຈັບກະຄຳກ່ອນ. ເອົາ ຂຽດກະຄຳໄດ໋ນີ້.